ຝົນກຳລັງຊິມາ. ພໍດີແລ້ວ ຫຳກ້າເຫັນມັນແຫ້ງຫຼາຍມື້ເລີຍເນາະ. ໄຖຫຸດເລີຍບໍ່ຫຳ? ໂອ້ຍ ພໍດີ ພໍດີແລ້ວ ເອົາມາລົດນະ ຢາກຈ່ອຍເດ້. ຈັກສີ່ຫ້າໄຮ່ນີ້ບະ ອ້າຍລົງລົດຈັກໂລໜຶ່ງ ອ້າຍເບິ່ງຊົງແລ້ວ. ສະບາຍດີເດີພີ່ນ້ອງເດີ ພໍດີວາລີມື້ນີ້ກໍມີໂອກາດເນາະ ເປັນອີກມື້ໜຶ່ງໄດ້ເດີນທາງເຂົ້າມາຫາທາງນ້ອງໆເພິ່ນ ທາງນ້ອງຟ້າ ນ້ອງງາ ແລ້ວກໍນ້ອງແມນ ພີ່ນ້ອງເອີຍເນາະ ທີ່ເປັນເຄສໃໝ່ປ້າຍແດງທີ່ທາງພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈ ແລະກະຕິດຕາມກັນຢູ່ເນາະພີ່ນ້ອງເນາະ. ໃນຂະນະນີ້ກໍມາຫານ້ອງເພິ່ນຢູ່ຖຽງນາຄືເກົ່າພີ່ນ້ອງເອີຍ ຢູ່ຖຽງນາ ຢູ່ທາງພີ້ ທາງເຂົ້າພີ້ ຖຽງນານັ້ນໄປເທື່ອດຽວແລ້ວບໍ່ໄດ້ໄປເລີຍ. ຢ້ານໄປກໍໄດ້ ໄປທາງນັ້ນກໍ ມາພີ້ມາ ເຮົາມາ ມາຫານ້ອງໆເພິ່ນ. ໂອ້ ໄດ້ຫຍັງກິນມື້ນີ້ລະ? ຕຳບັກຫຸ່ງ ອ້າຍຍ່າງຊື້ ຕຳບັກຫຸ່ງ. ໂອ້ ໂອ້ ໄອໂຟນ 17 ບໍ່ອັນນີ້? ຫຍັງກໍ ອັນຫຍັງ ຟີນິກ 17 ໂປຣແມັກ. ຟີນິກ ຂອງໃຜນີ້ລະ? ເອີຍ ໄດ້ໂທລະສັບໃໝ່ເວີຍ ທຳມະດາທີ່ໄໜລະ? ໃຜເອົາມາໃຫ້ນີ້? ອ້າຍ ອ້າຍຕູນ. ອຸ້ຍ ງາມເນາະ. ໂອ້ ງາມເລີຍເວີຍ. ໂອ້ ສີຟ້າແຕ່ເຮົາເປັນ ຄືໄອໂຟນເລີຍເນາະ. ກໍໃຫ້ມື້ນີ້ເລີຍບໍ່ນີ້ລະ? ໂດຍ ສະໄພ ສະໄພ ເກັບຜັກກັນ ໄປເກັບຜັກຂະຫຍະແລ້ວເຫັນ ຄິດວ່າຖົງຫຍັງຂາວໆ ບໍ່? ໂດຍ ມີເຊີໄພຂ້າງໃນອີກ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ຜູ້ນັ້ນອົກຫັກບໍ່ນະ? ອົກຫັກເສຍຍາ. ເອົ້າ ໝູ່ໄດ້ໂທລະສັບເຄື່ອງໃໝ່ ລາວບໍ່ໄດ້ບາດນີ້. ໄດ້ເງິນ ໄດ້ 600,000 ປາຍ. ໂອ້ ຄັກແລ້ວ ໂຍ ຄືຄົນບໍ່ມີຈິດມີໃຈແທ້ໆດອກ ເນາະ ຢູ່ເນາະ. ຜູ້ນີ້ໃຜຊະນີ້? ມານີ້ລູກ. ເອີຍ ຍິ້ມແດ່ກວ່າ. ໃຜອັນນີ້? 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 ສະບາຍດີນະ. ສະບາຍດີ. ໃຜເນາະ? ອັນຫຼານພໍ່ບ້ານ. ເອີ ເຈົ້າມາຫຍັງລູກ? ມາຫຼິ້ນ ມາຫຼິ້ນ. ໂດຍ ລາວຊິຊວນເຮົາເມືອພຸ້ນນະ ເມືອບ້ານ. ກຳລັງຊິເມືອພໍດີ ເພາະວ່າ ຖ້າເມືອ ຖ້າເມືອພໍໝູ່. ໂດຍ. ໂອ້ ຫຼານໃນບ້ານບໍ? ເອີ ເອົາເຮືອນໃກ້ໆກັນຫັ້ນຕິ? ໂດຍ. ເຮືອນໂຕຕິດກັນຫັ້ນ. ໂດຍ. ຊື່ຫຍັງເກາະນາງ? ນິນ. ນິນ ນິນ ນ້ອງນິນ. ຈັກປີ? 14 13 ຈະເຂົ້າ 14 ແລ້ວ. ເຮົາຈັກປີ? ເຮົາຊິເຂົ້າ 15 ແລ້ວ. ບໍ່ ມັນກໍໄລ່ລຽກກັນເນາະ. ແມ່ນ. ເອີ ແບບຜູ້ນີ້ຜູ້ນ້ອຍນີ້ນະ. ພໍ່ແມ່ຢູ່ໃສລູກ? ພໍ່ແມ່ຢູ່ບ້ານພຸ້ນ. ຮະ? ພໍ່ແມ່ຢູ່ຫິນຄອບ. ເອີ ຢູ່ອັນແຂວງກໍ ຈັກປີ ຟັງເທົ່າໃດເກາະ? ແມ່ 13 ຈະເຂົ້າ 14. 13 ຈະເຂົ້າ 14. ໂດຍ. ດຽວພີ່ຍັງມາພີ່ ຍັງພີ່ມັນໂທມາໃກ້ໆນີ້. ເຂົ້າກ້ອງໄມ້ໄດ້ຢູ່ຕິ? ບໍ່ໄດ້ອາຍຕິ? ເອີ ໄດ້ຢູ່ເນາະ. ໂອ້ ນິ່ງເວີຍ ນາງກໍດີ. ເອີ ເອົ້າ ອັນເຈົ້າບໍ່ໄດ້ຢູ່ນຳພໍ່ນຳແມ່ບໍ່ຊັ້ນນະ? ບໍ່ ມາຢູ່ນຳແມ່. ມາຢູ່ນຳພໍ່ເຖົ້າແມ່ເຖົ້ານະ. ເອົ້າ ຄືບໍ່ຢູ່ນຳພໍ່ແມ່ ເປັນຫຍັງ? ບໍ່ໄດ້ມາຢູ່ ພໍ່ແມ່ມາເຮັດງານ ແລ້ວກໍບໍ່ໄດ້ເມືອນຳເພິ່ນ ກໍເລີຍຢູ່ນຳແມ່ ຢູ່ນຳນ້ານຳແມ່. ແມ່ ແມ່ນີ້ຄື ຮະ? ແມ່ກໍຄືແມ່ຂອງແມ່ ເອີຍ ແມ່ຂອງແມ່ຫັ້ນນະ. ແມ່ຂອງແມ່. ໂດຍ. ເອີ ແມ່ຂອງແມ່ຄືແມ່ເຖົ້າບ້ານເຮົາເອີ້ນເນາະ. ແມ່ນ. ສະບາຍດີເດີນ້ອງເດີ. ໂດຍ. ຜູ້ໃໝ່ມາອີກແລ້ວ. ຜູ້ໃໝ່ ບໍ່ ອີຫຼ້າເພິ່ນມາຫຼິ້ນຢູ່ ຫຼານນີ້ ຫຼານໃນບ້ານ 13 ປີ. ໂດຍ. ເອີ ບໍ່ແມ່ນ 13 14. 13 ກໍໄດ້ 13 ກໍໄດ້. ເກີດປີຫຍັງແຫຼະ? ເກີດປີຫຍັງລູກ? 4 ຊິເຂົ້າ 15. ປີ 2000 ຫຶ? 12. ເຮັດ 12. ຫຍັງຫັ້ນນະ? 2012. ບໍ່ ບໍ່ ອ້າຍຈັບຂອງເຂົາເຈົ້າ. ບໍ່ ບໍ່ ກໍເລີຍເຊີມາພັກມາຄຸຍນຳອີຫຼ້າເພິ່ນກ່ອນໜ້ອຍໜຶ່ງ. ປີ 2012. ບໍ່ ປີ 2013 14 ແລ້ວຂ້ອຍກໍບໍ່ຈື່. 2013 14. ບໍ່ຈື່. 17 ແລ້ວ. ບໍ່ ປີ 2000 ອັນນັ້ນ ບໍ່ຈື່ເນາະ. ເອີ ຢ່າດອກ ຢ່າດອກ ຢ່າດອກ. ມີແຕ່ຜູ້ງາມໆເນາະ ແຖວນີ້ເນາະ. ນິວເອີຍ ຢາກໄດ້ມາເຮັດນ້ອງໃພ້ຫຼານໃພ້ເດ້. ເມືອນຳອ້າຍນະ ຈັກຄົນປະ ໃຜກໍໄດ້ປະ. ໃຜຊິອາສາ? ມີຜູ້ບ່າວແລ້ວບໍ່? ບໍ່ມີ. ຍັງໂສດຢູ່. ໂດຍ. ຍັງນ້ອຍຢູ່ ດີແລ້ວ. ຄັນດຽວວ່າມີແລ້ວ ເຮົາຊິແຕ່ງງານ ຢ່າເດ້ ຍອມໄດ໋ ຍອມອີ່ຫຼີ ຄັນເວົ້າແນວນີ້. ໃຜຊິເອົາໄວ້? ຫື? ໃຜຊິເອົາເຜື່ອໄວ້ປານນັ້ນ? ເອີ ດີແລ້ວລູກ ດີແລ້ວ ດີແລ້ວ. ຈື່ຄຳນີ້ໄວ້ເດີ ເຈົ້າຈື່ຄຳນີ້ໄວ້ເດີ ເຈົ້າເວົ້າເດີ ໃຜຊິເອົາຜົວໄວປານນັ້ນນະ ເຈົ້າຈື່ເດີ ຈື່ດີໆເດີ. ເອີ ເອີ ອ້າຍຖ່າຍຄລິບໄວ້ຢູ່ເດ້. ເອີ ມາອີກປີໜ້າ ຮຽບຮ້ອຍແລ້ວ ເພິ່ນວ່າແລ້ວ. ເອີ ຫຼາຍຄົນແລ້ວ ອ້າຍເຫັນເວົ້າແບບນີ້ນະ. ມາຢູ່ນຳກັນເນາະ ເປັນກັບພີ່ນ້ອງກັນເນາະ ເຈົ້າກໍໄດ້ເນາະ ກັບນາຍບ້ານກໍ ເອີ ພີ່ນ້ອງເອີຍ ໂອ້ຍ ອິດສາເດ້ເນາະ ຄົນໄດ້ໂທລະສັບໃໝ່ເນາະ. ອູ້ຍ ສີຊົມພູອີກເວີຍ ທຳມະດາທີ່ໄຫນລະ. ເອີ ເທົ່າໃດນີ້ເຮີ້ຍ ລຸ້ນຫຍັງ ຄືບໍ່ເຄີຍເຫັນ? ເອົາ ຈັບ ນີ້ຄືວ່າບໍ່ເຄີຍເຫັນລຸ້ນຫຍັງ ຂໍເບິ່ງແດ່ເດີ ຂໍໂທດເດີ. ໂດຍ. ຟີນິກ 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 ຂອງໄທຫຼືຂອງຫຍັງ ຂອງຫຍັງອັນນີ້? ໃຊ້ດີຢູ່ໄດ໋ ເຮົາໃຊ້ຢູ່. ຈັກລະອ້າຍ ເອີ ອັນໂທລະສັບອັນຕະກີ້ເຈົ້າຫັ້ນບໍ່? ແມ່ນ ລຸ້ນ ເອີ. ໃຊ້ຄັກຢູ່ ຊຸມື້ນີ້ກໍລຸ້ນນີ້ແຫຼະ. ອ້າຍເພິ່ນວ່າເທົ່າໃດອັນນີ້ລະ? 2 ລ້ານ ເທົ່າໃດ 2 ລ້ານປາຍນີ້ແຫຼະ ໃກ້ຊິຮອດ 2 ລ້ານ 5. ເບິ່ງຫາ ເບິ່ງຫາ ຍິ້ມເລີຍ ຍິ້ມ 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 ເບິດສອງຫັ້ນແຫຼະ ເບິດສອງ ເບິ່ງເດີ ເບິ່ງເດີ ໜຶ່ງ ສອງ ສາມ. ບໍ່ ເຜື່ອວ່າອ້າຍຢາກລອງເບິ່ງວ່າມັນ ກ້ອງມັນເປັນແນວໃດນະ. ອ້າວ ມັນຄືເບີ. ໃຊ່ ອ້າວ ບໍ່ ມັນເບີ ເປັນລະບົບເບີບໍ່ ຫຼືອ້າຍບໍ່ໄດ້ເຊັດກ້ອງບໍ່? ໂອ້ ໜ້າຊັດຫຼັງເບີ. ເອີ ໜ້າຊັດຫຼັງເບີ. ໂອ້ ເນາະ ມີໂໝດຕົວນີ້ອີກ ຫຼືອ້າຍບໍ່ໄດ້ເຊັດກ້ອງບໍ່ວະ? ບໍ່ ມັນງາມໄດ໋. ເດ້ນີ້ ຕົວໃຊ້ຄູ່ມື້ກະດຽວກັນ. ເພາະວ່າໄດ້ຍິນນ້ອງເພິ່ນ ເບົາລີເຄີຍຖາມຕອນນັ້ນ ນ້ອງເພິ່ນວ່ານ້ອງເພິ່ນມັກຖ່າຍຮູບ. ນີ້ເດ້. ເປັນຄົນມັກຖ່າຍຮູບ. ເອີ ເອົາ ເຈົ້າຊື້ໃໝ່ບໍ່ນີ້ກະ? ແມ່ນ. ເອີ ເອົາ ຊ່າງວ່າ ໂອ້ ໂອ້ ງາມແລ້ວລະ ງາມແລ້ວ ມັນຟື້ນມາແລ້ວບັດນີ້. ເອີ ງາມແລ້ວ ງາມແລ້ວ. ເບິ່ງ ເບິ່ງກ້ອງອ້າຍດູ. ກ້ອງຂອງ ກ້ອງ ກ້ອງ ເອີ ຢາກຖ່າຍຮູບເຂົາໄວ້ບໍ່ໄດ້. ເອີ ເອົາ ຖ່າຍ ຖ່າຍ ບໍ່ຢອກ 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 ເອົາ ຖ່າຍ ຖ່າຍໂລດ ຖ່າຍ. ເອີ ຖ່າຍ ເອີ ຮູ້ທັນນະ. ເອີ ຖ່າຍໂລດ ໂອ້ຍ ຊ່ວງແບບນີ້ຊື່ກະ ເອົາ ຖ່າຍ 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 ເອົາລະ ເອົາລະ ເອົາ ຖ່າຍໂລດ ຖ່າຍໂລດ. ເອົາ ຖ່າຍແມ່ ບໍ່ ຖ່າຍໂລດ. ຈັບທັນເລີຍ ໝູ່ຈັບທັນເລີຍ. ກຳລັງຊິເຮັດນຽນຢູ່. ໂອ້ຍ ເວົ້າ ເອີ ແຕ່ວ່າກ້ອງງາມເວີຍ ກ້ອງງາມເວີຍ. ໂອ້ ໄດ້ຢູ່ ໜ້າຊັດຫຼັງເບີເນາະ ເພິ່ນເອີ້ນເນາະ. ຕອນເຈົ້າເບິ່ງກີ້ນີ້ມັນເບີໝົດບໍ່? ເອີ ມັນຢາກຫຼາຍ ມັນຢາກຫຼາຍເບິດເລີຍ. ເບິ່ງຫາເນາະ ເບິ່ງ. ໃສ່ ເອົາຫູ ເອົາງາມໆ ງາມໆ ງາມໆ. ເອີ ນ້ອງໆ ລົງ ລົງ ລົງມາ ລົງ ລົງ ລົງ. ບໍ່ ເຈົ້າຜູ້ດຽວນະ. ເອີ ລອງເບິ່ງ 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 ລອງເບິ່ງ. ໜຶ່ງ ສອງ ສາມ. ເກັບໄວ້ເປັນທີ່ລະລຶກເດີ. ວ້າ ໂອ້ຍ ງາມ ໂອ້ຍ ງາມເວີຍເຮີ້ຍ. ໂອ້ ກ້ອງມັນບໍ່ທຳມະດາເນາະ ເອົາເລື່ອງອີ່ຫຼີນີ້. ຫຼືວ່າເປັນນຳຄົນຖ່າຍບໍ່? ກ້ອງ ບໍ່ ຄົນ ຖ່າຍເບິ່ງດູ. ຄົນຖ່າຍບໍ່ງາມກໍບໍ່ໄດ້ງາມໃດ໋ຮູບ. ບໍ່ ກ້ອງເຮົາອະ. ເອີ ກໍໄດ້ເລື່ອງຢູ່ເດ້ເນາະ. ເບິ່ງວິດີໂອເບິ່ງດູ. ເອີ ລອງ ເປັນຢູທູບເບີໄດ້ໄປຈັກນີ້. ກໍຊິໄດ້ລະດັບໜຶ່ງ ເພາະລາຄາ 2 ລ້ານໄດ້ຊ່ຳນີ້ໂອເຄແລ້ວ. ໂອ້ ສະບາຍດີເດີ ບາລີ Channel. ເອີຍ ບາລີສະຫວັນພຸ້ນ. ໄປດີເລີຍ ພຸ້ນໆ ສະບາຍດີພຸ້ນ. ເອີ ເອີ ໄດ້ຢູ່ ໄຄກວ່າອີເຖົ້າເຮົາຕອນນັ້ນຢູ່. ກໍໄດ້ຢູ່ ໄດ້ຢູ່ ແຕ່ວ່າຊິກັນສັ່ນບໍ່? ບໍ່ມີ ແຄ່ນັ້ນແຫຼະ ບໍ່ມີແລ້ວ. ໄດ້ຢູ່ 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 2 ລ້ານເທົ່າໃດລະເພິ່ນວ່າ? 2 ລ້ານ 4 ບໍ່? ຮະ? 2 ລ້ານ 7 ປາຍ. 2 ລ້ານ 7 2 ລ້ານ 7 ກະ 4000 ພຸ້ນແຫຼະເນາະ ເອີ 4000. ມັນຕິດນ້ຳປາມາ 3000. ແພງກວ່າຂອງເຮົາໜ້ອຍໜຶ່ງ. 3000 ມັນ 2 ລ້ານລະ 3000 ນະ 2 ລ້ານ ແຕ່ວ່າອີກ 700,000 ມັນກະ 100,000 ເລີຍເດ້ເນາະ. 4000 ເນາະ. ເອີ 4000. ແພງກວ່າຂອງເຮົາໜ້ອຍໜຶ່ງ. ໂອເຄ ໂອເຄ ຍັງບໍ່ໄດ້ເມືອບໍ່ນາງ? ຖ້າເມືອພ້ອມກັນ. ເອີ ຖ້າເມືອພ້ອມກັນບໍ່? ກິນຢູ່ບໍ່ຂະໜົມນີ້? ໃສ່ບາດທາງຄູ່ ຍິ້ມຫວານເວີຍ. ເອີ ເອົາ ປັນນ້ອງໆກິນນີ້ ປັນເພິ່ນກິນ. ນ້ອງງາ ເອົາລະ ໂຕເປັນຈັ່ງໃດມື້ນີ້ ຄືລຶກໆລັກໆແທ້? ເອີ ອັນນີ້ຜູ້ບ່າວນ້ອງນ້ອຍບໍ່? ແມ່ນ. ເອີຍ ເອີ ໄດ້ ຖາມນ້ອງນ້ອຍວ່າເພິ່ນຄິດຈັ່ງໃດວະ ກັບຜູ້ບ່າວນະບໍ່? ໃສ່ເບິ່ງຮູບແທ້ນີ້ບໍ່? ບໍ່ຮູ້ນຳໄດ໋ ເອີ ເປັນຫຍັງບາດນີ້ ວ່າມີຜູ້ບ່າວລົງມັກເຈົ້າ ເຈົ້າກໍຊິຮັບໄດ້ຢູ່ບໍ່? ຮັບໄດ້. ເອີ ດຽວຊິໄປຖາມເພິ່ນເດີ ນ້ອງນ້ອຍພ້ອມຮັບຄ່າດອງ 100,000 ບາດເນາະ. ໂດຍ ໂອເຄ. ໂອ້ຍ ພີ່ນ້ອງເດີ. ເອີ ໄປ ເອີ ອາຍຸ 3 ປີໃດ໋. ໂອເຄ ອາຍຸ 3 ປີ ໂປດໂພ. ນ້າບ່າວ ມາຫາຂ້ອຍນີ້ ບາດນີ້ ມາຫາຂ້ອຍນີ້. ດຽວ ມາຢືນນີ້ ມາຢືນນີ້. ສະບາຍດີເດີ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ຊື່ເຈົ້າ? ຊື່ແຊນດີ. ແຊນດີ. ແຊນດີ. ແຊນດີບໍ່? ແຊນດີ. ເອີ ຊື່ກໍຍັງດີກວ່າບາລີແລ້ວ. ທ້າວແຊນດີ ອາຍຸຈັກປີລະປີນີ້? ໂອ້ໂຫ ຈັກປີນ້ອງ? ເອົາ ບໍ່ແມ່ນ 3 ປີບໍ່? ບໍ່ຮູ້ແລ້ວ. ລາວບໍ່ຈື່. ປາຍປີລາວນະ ຍັງບໍ່ຮອດສາມ. ລາວເດົາໄດ໋ ລາວເດົາໄປ. ມານ້ອງນ້ອຍບໍ່ເຫັນ. ລາວເກີດປີດຽວກັນ. ຮະ? ນ້ອງນ້ອຍບໍ່ເຫັນມາຊ້ຳ. ນ້ອງນ້ອຍບໍ່ເຫັນມາຊ້ຳ. ເຮັດຫຍັງກັບເພິ່ນ? ຫຼິ້ນນຳເພິ່ນ. ຢາກຫຼິ້ນນຳເພິ່ນ. ໂອ້ ເຈົ້າວ່າອ້າຍຊິວ່າເອົາມາມື້ອື່ນ. ຮະ? ເຈົ້າວ່າອ້າຍຊິເອົາມາ. ອ້າຍເວົ້າຕອນໃດ? ອ້າວ ເວົ້າຢູ່ໃນເຮືອນເດ້. ເອີ ຂ້ອຍບອກວ່າຂ້ອຍຊິໄປບອກເພິ່ນ ໄປບອກເພິ່ນວ່າມີຄົນແອບມັກເດີ ຂ້ອຍໄປບອກ. ແມ່ນຕົວະລາວ ວ່າລາວ ເປັນວ່າຊິເອົາຊິມາ. ຂ້ອຍໄປບອກເພິ່ນແລ້ວ. ເພິ່ນໄປມາພີ້ມື້ອື່ນ. ກູບໍ່ຮູ້ແຫຼະ ໂຕນີ້ຂ້ອຍບໍ່ຈັກນຳ. ເດ້ ຈະເບິ່ງແລ້ວຕອບຮັບເຈົ້າບໍ່ນີ້ ວ່າມີຜູ້ບ່າວລົງມັກເຈົ້າ ເຈົ້າກໍຊິຮັບໄດ້ຢູ່ບໍ່? ຮັບໄດ້. ແມ່ນບໍ່ນ້ອງນ້ອຍ? ແມ່ນ. ດຽວຊິໄປຖາມເພິ່ນເດີ ນ້ອງນ້ອຍພ້ອມຮັບຄ່າດອງ 100,000 ບາດເນາະ. ໄຫວບໍ່ 100,000? ໄຫວ. ໄຫວເວີ ຄ່າດອງ 100,000 ບາດ. ເອົາໄດ້ບໍ່? ຮັບໄດ້ບໍ່? ຮັບໄດ້. ໂອ້ ໂຫຍ ມັນ 50-60 ລ້ານ ຈະຮອດ 70 ລ້ານພຸ້ນໃດ໋ເຮີ້ຍ 100,000. ຊິໄປເຮັດຈັ່ງໃດຈັ່ງໄດ້? ບໍ່ ເຮົາບໍ່ກ້າວກ່າຍລາວ ໂຕນີ້ລາວວ່າໄດ້ກໍໄດ້ນະ. ເອີ ໄດ້ເນາະ ຮັບໄດ້ເນາະ. ຮັບໄດ້. ໂອ້ ໂອເຄ ໂອເຄ ເຮັດຫຍັງໄດ້ແດ່ເຈົ້າ? ໄຖນາເປັນ? ເປັນ. ຄາດໄຮ່ໄຖນາເປັນເນາະ? ເປັນໝົດ. ເປັນໝົດເລີຍ. ຄາດທັງດຳ. ທັງຄາດທັງດຳ. ຫາເຫັດປວກກໍເກັ່ງ. ຫາກັນແມງອີ. ຫາກັນແມງອີ. ນານ້ອງນ້ອຍມີສອງຖົງ ໄດ້ໄຫວຢູ່ບໍ່? ໄຫວ. ເອີ ໄອ້ຂ້າງມີສາມຖົງພຸ້ນ. ຍັງໂສດເຈົ້ານະເນາະ. ໂຕໃດນາເຈົ້າ? ໂຕໃດນາເຈົ້າ? ເດ້ ໂຕຖຽງຮິມຫ້ວຍນັ້ນບໍ່? ໂອ້ ໄດ້ຈັກສອບເຂົ້ານາເຈົ້າ? ບໍ່ໄດ້ຫຼາຍ ເຂົ້າລີບ. ເຂົ້າລີບ. ໂອ້ ມັນຊິພໍແຕ່ງຄ່າດອງຜູ້ສາວຢູ່ບໍ່ລະ? ຂາຍປີໜຶ່ງພໍຢູ່ບໍ່? 60-70 ລ້ານພຸ້ນເດ້. ບໍ່ພໍ ງົວໃນຄອກ. ງົວໃນຄອກ. ງົວໃນຄອກອີກ. ຫຼາຍບໍ່ງົວເຈົ້າ? ຫຼາຍ. ຈັກໂຕ? ຄວາຍກໍແມ່ນບໍ່? ມີຄວາຍອີກບໍ່? ຄວາຍແຮງຄັກແລ້ວ. ຄວາຍກໍຫຼາຍ. ຄວາຍກໍຫຼາຍ. ລວມໝົດ. ມັກໝ່ອງໃດຂອງລາວນ້ອງນ້ອຍນະ? ລາວງາມ ລາວງາມໝ່ອງໃດ? ມັກໝ່ອງໃດຂອງລາວ? ມັກໃນໃຈລາວ. ມັກໃນໃຈລາວ. ມັກໃຈລາວແບບໃດ? ເຈົ້າໄດ້ເຄີຍຄຸຍນຳລາວແລ້ວບໍ່? ເຮີ້ຍ ບຸນແພກໄປຫາລາວເລີຍ. ວ້າຍ ເພິ່ນແອບຮັກກັນມາກ່ອນບໍ່ເນາະ? ຂໍໂທດເດີ ຂໍໂທດເດີ. ບຸນບ້ານນາແພງນະ ໄປຫາລາວເລີຍ. ເອີ. ໂອ້ຍ ນ້ອງນ້ອຍ ຕົວະກັນແລ້ວ ບາດນີ້ເຮັດກັນແລ້ວ ບອກວ່າບໍ່ມີຜູ້ບ່າວເນາະ. ເອີ. ເວົ້າຫຍັງກັນ ໄປເວົ້າຫຍັງກັນແຕ່ເກົ່າ ໄປເວົ້າແນວໃດ? ເຫັນແລ້ວບໍ່ເຮືອນລາວ? ເຫັນແລ້ວ ເຫັນແລ້ວ. ເຄີຍບອກ ລາວວ່າຮັກ ລາວວ່າຮັກ ລາວກໍວ່າຮັກເຈົ້າ. ມື້ອື່ນໃຫ້ບ່າວນີ້ພາໄປເບິ່ງ ລາວບໍ່ໃຫ້ພາໄປບ່າວນັ້ນເດ້. ບໍ່ຕູນບໍ່? ບໍ່ຕູນບໍ່ລະ? ຮະ? ບໍ່ຕູນບໍ່ເວົ້ານຳລາວ? ບໍ່ຕູນວ່າຮັກບໍ່ເຫັນ ປ້າຍາວວ່າມື້ບໍ່ຊິພາໄປເບິ່ງ ມື້ອື່ນ. ເຈົ້າຢາກໄປຫາລາວບໍ່ບັດນີ້? ເອີ ມື້ອື່ນ. ປ້າຍາວ. ເອີຍ ເອີ ບໍ່ງາມນະ ຂ້ອຍວ່ານ້ອງນ້ອຍບໍ່ງາມ ລາວບໍ່ງາມ ບໍ່ເອົາກໍຢ່າ. ບໍ່ງາມຮັບເອົາ. ຮະ? ຮັບເອົາເລີຍບໍ່ງາມ. ຮັບເອົາແບບໃດ? ອົດ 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 ອົດເອົາ ອົດເອົາ. ເຈົ້າວ່າລາວງາມບໍ່? ບໍ່ງາມ ຂ້ອຍວ່ານ້ອງນ້ອຍບໍ່ງາມ. ບໍ່ງາມກໍເອົາແຫຼະ. ບໍ່ງາມກໍເອົາ. ບໍ່ງາມຊິເອົາ ມັກໝ່ອງໃດຂອງລາວບັດນີ້? ມາດຳນາ. ເອົາມາດຳນາ. ລາວວ່າລາວຂີ້ຄ້ານໃດ ນອນເວັນລາວວ່າ ກາງຄືນເລາະໃຫ້ໝາເຫົ່າລາວວ່າ. ໂອ້ ກາງເວັນນອນ ເລາະໃຫ້ໝາເຫົ່າ. ເອີ ເລາະໝາເຫົ່າ. ຍາມກາງເວັນນະນອນ ຕອນກາງຄືນນະເລາະໃຫ້ໝາເຫົ່າ ອອກງ່ອງໆໆຕາມບ້ານ. ຮັບໄດ້ບໍ່ເຈົ້າບາດນີ້? ຮັບໄດ້. ລ້ຽງລາວກຸ້ມບໍ່? ລາວກິນເກັ່ງໃດ໋. ກຸ້ມ. ຄັກແນ່ເນາະ. ເອີ ໂອເຄ ກິນເກັ່ງໄດ໋ ກິນຂະໜົມກັນເນາະ ຊົບດຽວແປັບດຽວເບິດໄດ໋ນ້ອງນ້ອຍນະ ອີ່ຫຼີ. ໂດຍ. ບໍ່ໄດ້ ບໍ່ງາມດອກຂ້ອຍວ່າ ສຳລັບຂ້ອຍບໍ່ໄດ້. ເຈົ້າພັດໄດ້ຕິ? ໄດ້. ໄດ້. ຫຍອກເດີນ້ອງນ້ອຍເດີ ບໍ່ຫຍອກຊື່ໆເດີ. ງາມ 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 ເຈົ້ານະງາມ. ເອີ ບໍ່ຫຍອກ ບໍ່ຫຍອກ. ເຈົ້າບໍ່ມີບໍ່? ນ້ອຍຮະ. ເອົ້າ ມາມື້ໃດເດ? ບໍ່ໄດ້ມາເລີຍ. ເອີ ໝໍຫຳບໍ່ໄດ້ມາມື້ໃດຕິ? ຢາກເຫັນຮູບນ້ອງນ້ອຍ. ລາວໄປມາຊະໝໍນີ້ ເຫັນນ້ອງນ້ອຍ. ອາຍຸ 17 18 ຕິ ນາງນ້ອຍກໍໄດ້ ອາຍຸກໍໄລ່ເລ່ຍກັນຫັ້ນແຫຼະ. ເດ້ ຈູນີ້ເດ້ ຮູ້ຈັກເຮີນລະ. ຄືວ່າໄດ້ຍິນຕອນມາຖ່າຍຄລິບໃໝ່ໆ ຄືວ່າ 13. ບໍ່ແມ່ນ 13 16 ບໍ່? 16 ບໍ່? ເພິ່ນວ່າ ອ້າຍຖາມເພິ່ນກີ້ນີ້ ເພິ່ນວ່າເພິ່ນໄປເບິ່ງອັນນັ້ນໃໝ່ ເພິ່ນວ່າ 18 ແລ້ວເພິ່ນວ່າ. ບໍ່? ຂຶ້ນໄປເລື້ອຍໆ. ໄປເບິ່ງ ອາຍຸກໍ ເບິ່ງປີເກີດໃໝ່ຫັ້ນນະ. ໂອ້ 8 ປີແລ້ວວ່າຊັ້ນ. ຕອນຊ່ວງໄປແລກໆ 13 ປີເພິ່ນວ່າ. ໂດຍ ໂດຍ. ມັກລາວເນາະ. ໂອເຄ ໂອເຄ ໂອເຄ. ຂ້ອຍກໍຖາມລາວຢູ່ກີ້ນີ້ ແຕ່ວ່າຄ່າດອງລາວຫັ້ນລະແພງຈັກໜ້ອຍ. ບ່າວນັ້ນໄດ້ມາບໍ່? ເສຍມາແວະຫາບໍ່ເຫັນເພິ່ນ. ບໍ່? ຢ້ານເພິ່ນເອົາໄປເຝົ້າກາ. ໃຜ? ຫາແຫຼະ ສາວນ້ອງນ້ອຍແຫຼະ ຕົວລາວເວົ້ານັ້ນນີ້ເດ້. ເອົ້າ ຕົວບ່າວນີ້ລົງຖ່າຍຄລິບລົງຕຶກແຫ່. ບໍ່ພົບລາວ. ບ່າວນິວ. ນ້ອງນ້ອຍກັບນ້ອງຟ້ານີ້ໃຜງາມກວ່າກັນ? ບໍ່ແພ້ນ້ອງນະ. ບໍ່ແພ້ນ້ອງນັ້ນບໍ່? ນ້ອງນັ້ນງາມກວ່າ. ໂອ້ຍ ຊິງອນ ຊິງອນ. ເອີ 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 ສັບໂດດແລ້ວແມ່ບັດນີ້. ລະ ມຸດນ້ຳຫ້ວຍ ໄປເລີຍ. ສັບໂດດ. ເອີ ໂອເຄ ໂອເຄ ກໍລອງຈີບລາວເບິ່ງເດີ ຄັນວ່າລາວຊິ ຄັນຊິຈີບຕິດ ຂ້ອຍກໍບໍ່ຈັກໄດ໋ໂຕນີ້. ເຫັນເພິ່ນມາມື້ ລອງເບິ່ງແຫຼະ. ເອີ ລອງເບິ່ງ ລອງເບິ່ງ ລອງເບິ່ງ. ໄດ້. ລອງເບິ່ງ ລອງຈີບລາວເບິ່ງ ລອງຂໍເບີຂໍເຟສລາວເບິ່ງວ່າລາວຊິ. ໂທລະສັບບໍ່ມີ ໂທລະສັບຕາຍແລ້ວ. ໂທລະສັບເຈົ້າບໍ່ມີຕິ? ຕາຍແລ້ວ. ໂອ້ ຍ ຊິໄດ້ລົມຜູ້ສາວບັດນີ້. ຕິດຕໍ່ກັນໄດ້ສະບັດນີ້. ມີໂທລະສັບໃຊ້. ແລ້ວ ແລ້ວຊະເນາະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຫາຊື້ໃໝ່ເດີ. ຫາຊື້ໃໝ່. ມີຢູ່ບໍ່ເງິນຊື້ໂທລະສັບ? ບໍ່ມີ. ເອົ້າ ບໍ່ແລ້ວ ບໍ່ ຊິມີເງິນແຕ່ງເຂົາຊະບັດນີ້. ເພິ່ນມີຂາຍຄວາຍເຮີ. ຂາຍຄວາຍ ໃຫ້ແມ່ຂາຍຄວາຍໃຫ້. ໂອ້ ຄວາຍນີ້ຫຼາຍ ເອີ ຄວາຍຫຼາຍໂຕເຕີບໄດ໋ຈັ່ງຊີ້ນັ້ນ. ຄວາຍກໍ 10 ປາຍ. ຮະ? ຄວາຍກໍ 10 ປາຍ. 10 ປາຍໂຕ ປະມານສີ່ຫ້າໂຕຈັ່ງຊິພໍ ຂ້ອຍເບິ່ງ. ພໍ ວ່າແລ້ວກະເລື່ອງຄວາມຮັກນີ້ເນາະ. ບໍ່ ມັນເຮັດໃຫ້ຄົນແບບອັນນີ້ໄດ້ເດ້. ເບົາລີໄປຢ້ຽມນ້ອງພານ ໄປສົ່ງນ້ອງງາກັບນ້ອງຟ້າມື້ນັ້ນ ໄປສົ່ງນ້ອງແມນເພິ່ນ ແລະນ້ອງເພິ່ນແຊວວ່າ ອັນອ້າຍນີ້ລາວມັກນ້ອງນ້ອຍນະ ກໍເລີຍຮ້ອງລາວມາ ກໍເລີຍຖາມຫຍອກລາວ. ອັນນີ້ກໍເລີຍຕ່າງຖາມຫຍອກຖາມຫຼິ້ນແຫຼະ ແຕ່ມັກອີ່ຫຼີເນາະເຈົ້າເນາະ. ມັກອີ່ຫຼີ. ຜູ້ສາວໃນບ້ານນີ້ກໍບໍ່ມີບໍ່ ຜູ້ງາມກວ່າຄືນ້ອງນ້ອຍ ບໍ່ມີບໍ່ ຜູ້ສາວໃນບ້ານ? ເອົາຜົວປະໝົດເລີຍ. ເອົາຜົວປະໝົດເລີຍ. ຕາຍແລ້ວ. ກໍເອົາລູກເອົາຜົວໄປແຫຼະເນາະ. ເຮັດຈັ່ງໃດບາດນີ້ ຈັກໜ້ອຍກິນບໍ່ຂະໜົມນີ້ເດີ ໄປກິນເດີຂະໜົມເດີ ໃຊ້ຂະໜົມກໍໃຫ້ນ້ອງເພິ່ນກິນນີ້ ກິນເດີ. ຖ້າຄົບກັບນ້ອງຕົວນີ້ ຖ້າຄົບກັບນ້ອງນ້ອຍນີ້. ເອີ. ໂອ້ ລອງເບິ່ງເດີ ລອງເບິ່ງ ຄັນເພິ່ນຊິຈີບໄດ້ ໃຫ້ເພິ່ນຊິຈີບຕິດກະຈັ່ງວ່າກັນ. ມື້ອື່ນເພິ່ນຊິມາບໍ່ມື້ອື່ນ? ບໍ່ຈັກ ຂ້ອຍບໍ່ຈັກ ຕົວນີ້ຂ້ອຍບໍ່ຈັກ. ເອົາ ຕາມສະບາຍເດີ ຕາມສະບາຍ ຕາມສະບາຍ. ເອີ ນ້ອງຟ້າ ພາອ້າຍຂຶ້ນມານີ້ນະບາດໜຶ່ງ. ເອີ ອັນນີ້ອ້າຍໃຫ້ ອ້າຍໃຫ້ເຈົ້າໄປ ອັນນີ້ອ້າຍບໍ່ໃຫ້ຕົວນີ້ ກ່ອງໄມ້ນີ້ບໍ່ໃຫ້ ນີ້ໄປແບ່ງກັນ. ໂດຍໆ ໂອເຄ ເອີ ເອົາໄວ້ ເອົາໄວ້ ພາອ້າຍຂຶ້ນໄປເບິ່ງຖຽງນີ້ ຍັງບໍ່ທັນແບບວ່າ ຣີວິວອີ່ຫຍັງໃຫ້ພີ່ໃຫ້ນ້ອງເບິ່ງຈັກເທື່ອລະ ພີ່ນ້ອງວ່າມັນຊິແນວໃດ. ໄອ້ຕຽງຂຶ້ນມື້ວານນີ້ ຊັ້ນເສຍລາວຕົກ ໄອ້ຕຽງຂຶ້ນຕິ. ໂດຍ. ຊຸມເຈົ້າຊິ ຄວາມໝາຍວ່າມັນກໍຕ້ອງແປງໃໝ່ແຫຼະເນາະ ຍາມຝົນນີ້ເນາະ ຕ້ອງເຮັດໃໝ່ໝົດເລີຍແຫຼະນີ້ວ່າ. ເອີ ຫຍ້າເປື່ອຍ. ປີກາຍນີ້ກໍແບບນີ້ບໍ່ນະ? ບໍ່ ມັນກໍດີກວ່ານີ້ແນ່ເນາະ ຄັນຊັ້ນ. ປີກາຍນີ້ກໍເປັນແນວນີ້ ແຕ່ມັນບໍ່ຮອດນີ້. ແລ້ວຊັ້ນລະຊຸມເຈົ້າຢູ່ບໍ່ໄດ້ນີ້ ມັນຮັບນ້ຳໜັກອ້າຍໄດ້ບໍ່? ໄດ້. ໂອ້ໂຫ ລະວັງເດີຕອນນັ້ນເນາະ. ຮັກໄດ້ບໍ່ລີເອີຍ? ຮັກໄດ້. ຮັກໄດ້. ໄດ້. ກັບລົງຫັ້ນຊິແລ້ວລະ ອ້າຍຈ່ອຍແລ້ວ. ໄມ້ຈັງໄພເດ້ ໄມ້ຈັງໄພ ໄມ້ຈັງໄພດອກຊ່ຳນີ້ກະເນາະ. ໂດຍ. ເອີ ອັນພີ້ກໍໄດ້ບໍ່ແກ້ວມາ ຂອບໃຈຫຼາຍໆ ໃຈຫຼາຍໆເດີ. ໃສ່ເສື້ອບໍ່ຕຽງເຈົ້າກະເນາະ. ໂອ້ ຫຼໍ່ຄືກັນເວີຍ. ໂອ້ ຊິທຳມະດາ. ເອົາກໍເອົາ ພໍໄດ້ເຕີມນ້ຳມັນ. ເອີ ລະວັງເດີ ເທົ່ານັ້ນນະ ບໍ່ຕຽງຢຽບຫັ້ນແຫຼະວານນີ້. ໂດຍໆ ຂອບໃຈບໍ່ແກ້ວ ຂອບໃຈຫຼາຍໆ. ນັ່ງລົງມານີ້ນະ ຕະກູ ຕະກູ ຈັກບໍ່ຕະກູ? ໂດຍ ຮູ້ຈັກແລ້ວ ອ້າຍທິວ ເອີຍ ອ້າຍນິວເບາະລະ ອ້າຍນິວເບາະລະ. ໂດຍ ເອົາໂທລະສັບມາໃຫ້ນ້ອງເພິ່ນນີ້ ໂທລະສັບໃໝ່ເພິ່ນນະ ມາໃຫ້ອ້າຍແດ່ ມາໃຫ້ ຈັບເບິ່ງ. ພຸ້ນ. ໂອ້ຍ ອ້າຍຈົນກົ້ມອັນນີ້. ຂອບໃຈ ຂອບໃຈ. ເຂົາແຖມຕູ້ພ້ອມນະ. ເພິ່ນແຖມຕູ້ພ້ອມບໍ່? ເດ້ນະ ຖົງສີຟ້ານະ. ເອົາມາ ເອົາມາເບິ່ງດູຮະ. ອໍ ແຖມຕູ້ມັນກໍຕ້ອງລອງລະວະ ແຕ່ເກົ່າ ມັນເປີດບໍ່ໄດ້. ໂອ້ຍ ຄັນຫຶ້ມລົງນີ້ກໍພໍແຮງອີກນະ. ບໍ່ຕົກດອກ ຄັນບໍ່ຍ່າງແຮງ. ຢ່າເວົ້າຊັ້ນ. ເອີ ແຖມຕູ້ນ້ອຍອີກ ອັນນີ້ ໂອ້ ຄັກແລ້ວນີ້ ຄືເບົາແທ້. ຈັກ ເນາະ. ໂດຍ ຕູ້ປອມບໍ່? ບໍ່ປອມຕິ. ເດ້ ກະໄດ້ຢູ່. ໂອ້ ແບັດເບິດ. ຍັງບໍ່ໄດ້ສາກ. ມັນເບົາໂພດ. ເອົາປອມ. ກໍບໍ່ວ່າ ບໍ່ເຖິງກັບ ໂອເຄ. ໄປຂຶ້ນມັນກໍໄດ້. ອ້າຍບໍ່ຂຶ້ນ ອ້າຍຊິຢູ່ລຸ່ມນີ້. ຢ້ານບໍ່? ຢ້ານອ້າຍຕົກບໍ່? ໂດຍ. ດຽວ ຕົກຕິ ເຄີຍເຫັນວ່າກໍໄດ້. ຍັງບໍ່ເຄີຍຂຶ້ນຈັກເທື່ອ. ປະເດັນວ່າ ຈັກໜ້ອຍນ້ອງກໍຊິພາກັນມານອນແຫຼະ ມັນຕ້ອງໄດ້ສ້ອມແຊມໃໝ່ອີກບາດນີ້. ຍາມໃດຊິພາກັນມາເຮັດຊັ້ນນະ? ບໍ່ຮູ້ ຖ້າອ້າຍມາແຕ່ເຮັດງານພຸ້ນແຫຼະ. ຮະ? ຖ້າອ້າຍມາແຕ່ເຮັດງານພຸ້ນ. ອ້າຍທີ່ລາວໄປເຮັດງານຫາເງິນຊື້ນ້ຳມັນ. ອ້າຍບໍ່ຈື່ ອ້າຍຄົນໃດເດບາດ? ອ້າຍນົນ. ອ້າຍນົນ? ໂດຍ. ອ້າຍຂອງເຈົ້າບໍ່? ແບບອ້າຍແບບລາວເປັນລູກຂອງປ້ານະ ວ່າແລ້ວກະແມ່ລາວນະເປັນເອື້ອຍແມ່ເຮົາ. ອ້າຍສັບສົນລະບາດ ມີຈັກມີໃຜເປັນໃຜແດ່ບາດນີ້ ເອົ້າ. ຜູ້ຊາຍຢູ່ເຮືອນເຮົານະ ມີສີ່ຄົນລວມທັງໝົດນະ. ໂດຍ ໂດຍ. ເດັກນ້ອຍເລີຍ ຄັນລວມທັງພໍ່ງ່າຍກໍພໍດີເປັນຫ້າຄົນ. ເອົາ ແລ້ວບາດນີ້ ອັນ ເພິ່ນໄປເຮັດວຽກຢູ່ໃສນະ? ຢູ່ເວງຫັ້ນເດ້ ໂຕຊາວບໍ່ນີ້. ເຈົ້າເຄີຍບອກອ້າຍບໍ່? ໂດຍ. ອ້າຍຄືບໍ່ຈື່ວະ ຄວາມຈຳສັ້ນອີ່ຫຼີ. ເອີ ອັນຢູ່ເຮືອນນຳກັນບໍ່? ໂດຍ. ລູກປ້າ ລູກປ້າຜູ້ອ້າຍພໍ່ຢູ່ຖຽງນາມື້ນັ້ນບໍ່? ໂດຍ. ໂອເຄ ໂອເຄ ຜູ້ວ່າຜົວລາວປະກັນແລ້ວລາວຕາຍຫັ້ນແມ່ນລະຫວາ? ໂດຍ. ອັນ ອ້າຍກໍບໍ່ຈື່ອີ່ຫຼີ ມັນ ເຮົາເວົ້າກັນຫຼາຍເລື່ອງເນາະ ອັນນ່າ ອັນທີ່ຢູ່ໃນເຮືອນນຳກັນນັ້ນ ຈັກຄົນ ເອົາອີ່ຫຼີ ເອົາ ຈະລອງຄ່ອຍໆນັບເບິ່ງ ເບິດເລີຍນະ ລວມທັງຜູ້ຢູ່ຜູ້ໄປ. ລວມໝົດເລີຍນະບໍ່? ລວມເບິດເລີຍ ທັງຜູ້ຢູ່ຜູ້ໄປ. ຫຼາຍຄົນ ເຮົາບໍ່ຈື່. 10 ປາຍ ຢ່າງໜ້ອຍໆ. ຢ່າງ ຄັນເທົ່າທີ່ເຮົາຈື່ນະ ເຮົາຈື່ແຕ່ 12 ຄົນ. ໂອ້ ແລະສ່ວນທີ່ເຫຼືອເຮົາບໍ່ຈື່. ຍັງມີນອກຈາກ 12 ຄົນຫັ້ນອີກ? ໂດຍ. ໂອ້ ສົມຄວນ. ຊຸມລາວໄປເອົາຜົວແລ້ວເດ້ ຊຸມລາວກໍໄປຢູ່ເຮືອນຜົວ. ໂດຍ ໂດຍ ເອົາຜົວເອົາເມຍໄປນຳແດ່. ໂດຍ. ໂອ້ ຫຼາຍອີ່ຫຼີ ຄັນມາຄົບກັນນີ້ແມ່ນ ເຕັມເຮືອນ. ປາດໂທ້ ແອອັດ ພີ່ນ້ອງເອີຍ. ແບບ ບໍ່ແມ່ນ ເສຍກໍຫຼາຍພ້ອມ. ເສຍ? ໂດຍ. ເສຍ ຕາຍ ຕາຍຫັ້ນນະ. ເວົ້າຫຍາບໆບ້ານເຮົາ. ໂດຍ. ກໍບາບ ຄັນວ່າມາຢູ່ຄົບກັນນີ້ ອ້າຍວ່າມັນຕ້ອງມີແລ້ວ ຄົນໃດຄົນໜຶ່ງທີ່ມາຢູ່ນາ. ໂດຍ ມີ. ເນາະ ແມ່ນລະວະ? ໂດຍ. ຕ້ອງມາຢູ່ປະຈຳຫັ້ນນະ ເພາະມັນອຶດອັດແຫຼະ ມັນກໍຢູ່ນຳກັນບໍ່ໄດ້ແລ້ວ ມັນຫຼາຍຄົນ. ຂະໜາດ 11 ຄົນກໍຈົນບໍ່ມີຮອດບ່ອນນອນ. ພໍແຮງແລ້ວ ຈັກແລ້ວ ນອກຈາກວ່າເຮືອນຕົວໃໝ່ນັ້ນແລ້ວເນາະ ກໍຊິໄຄແດ່. ໂດຍ. ເຮືອນຕົວໃໝ່ແລ້ວກໍ ໂອ້ ມັນກໍຊິຢູ່ກາງເວັນ ເຮົາກໍຊິຢູ່ນີ້ໄດ້ ເປັນຢູ່ເຮືອນກໍຕະຫຼອດກໍໄດ້ ຈະນອນກາງຄືນນະຊິໄດ້ຢູ່. ໂດຍ. ແຕ່ວ່າອ້າຍວ່ານອນນາແບບສະຫວາດສະເຫວີຍກວ່າແລ້ວ ເບິ່ງຊົງນີ້ ຄັນວ່າເປັນຄອບຄົວຫັ້ນນະ. ໂດຍ. ຊິຕ້ອງມີແລ້ວຄົນໜຶ່ງມາຢູ່ພີ້ ຫຼືໄມ່ກໍຢູ່ພຸ້ນ ນາຕົວນັ້ນ. ນາຕົວນັ້ນແຮງແລ້ວ ບໍ່ມີເລີຍ. ບໍ່ມີ ບໍ່ມີໃຜຢູ່ບໍ່? ໂດຍ. ແບບ ມັນເປັນຕາຢ້ານ. ນານີ້ນະໄດ້ຢູ່ ເພາະ ນານີ້ທຳມະດາຕົວນີ້. ຄືວ່າຈັ່ງຊັ້ນ. ຝົນກໍຊິຕົກແລ້ວພີ່ນ້ອງ ຄຶ້ມຄິ້ມ ຄຶ້ມຄິ້ມເລີຍ. ເຮົານຶກວ່າອ້າຍຊິບໍ່ມາເດ້. ຫື? ເຮົານຶກວ່າເຈົ້າຊິບໍ່ມາເດ້. ກະມາຢູ່ ແລ້ວແຕ່ມື້ໃດວ່າງກໍມາ. ໂດຍ. ມື້ວານນີ້ກໍມາຮອດແຕ່ຫັ້ນ ມາຮອດແຕ່ ມື້ວານນີ້ອ້າຍຕຽງມາແມ່ນບໍ່? ອ້າຍຕຽງມາ ແມ່ນລາວມາວານນີ້ບໍ່ຊະ? ໂດຍ. ຕົວເອງຢູ່ບັດຖາມໝູ່ບາດນີ້ເນາະ ລາວມາວານນີ້ບໍ່? ລາວມາມື້ໃດຊະ? ເຮົາຢ້ານຫຼົງຄົນເດ້. ສຽງເຈົ້ານະຄືກັນເລີຍກັບລາວ. ບໍ່? ໂດຍ. ແບບຖ້າລາວໂຫ ເຮົານຶກວ່າເຈົ້າເລີຍ. ລາວຄືເວົ້າຄືກັນນັ້ນ. ນັ້ນແຫຼະ ມີກັນສອງຄົນນັ້ນແຫຼະ ອ້າຍກໍໄດ້ ພີ່ນ້ອງມີກັນສ່ຳນັ້ນ ແມ່ມີລູກຊາຍສອງຄົນເບິດສ່ຳນັ້ນ. ແລ້ວກໍ ແຕ່ວ່າບາງຄົນກໍຟັງສຽງ ຄັນຟັງສຽງບໍ່ເຫັນໜ້ານະ ບໍ່ຢາກຈື່. ໂດຍ. ບໍ່ຢາກຈື່ ເພາະວ່າສຽງຄ້າຍໆກັນ ແຕ່ວ່າເຫັນໜ້ານີ້ເຂົາເຈົ້າຈັກຢູ່. ເພາະວ່າອ້າຍມັນຊິໂຕໃຫຍ່ກວ່າເດ້. ເອົາ ກໍດີໃຈນຳແລ້ວ ໄດ້ໂທລະສັບແລ້ວເນາະ. ກໍຄຸຍກັນຢູ່ມື້ນັ້ນ. ກໍຈິງໆ ບ່າວລີຮູ້ແຕ່ດົນແລ້ວແຫຼະ ເພາະວ່າ ຮະ? ຮູ້ແຕ່ດົນບໍ່? ຮູ້ແລ້ວ. ເອົ້າ ຮູ້ແຕ່ດົນແລ້ວ. ເພາະວ່າຂຶ້ນເໜືອນຳກັນກັບບ່າວຕູນ ລາວກໍບອກຢູ່. ລະວັງເດີ. ລາວກໍບອກຢູ່ວ່າຊິຊື້ໂທລະສັບໃຫ້ນ້ອງຟ້າຫັ້ນນະ. ກໍໂອເຄແລ້ວ ດີໃຈນຳແລ້ວ. ເຮົານຶກວ່າຊິບໍ່ໄດ້. ຮະ? ເຮົານຶກວ່າຊິບໍ່ໄດ້. ນຶກວ່າຊິບໍ່ໄດ້. ບຸນມີມັນກໍໄດ້ ເປັນຫຍັງມັນຊິບໍ່ໄດ້. ເຫັນບໍ່ ແຕ່ວ່າກ້ອງກໍງາມຢູ່ ໂອເຄລະ ຫັ້ນກໍໄດ້. ງາມສຸດໆແລ້ວສຳລັບເຮົາ. ງາມສຸດໆແລ້ວເນາະ. ໂດຍ. ເດ້ ເຖິງມືຜູ້ໂຊກດີແລ້ວ ນີ້ລາວລົງແລ້ວ ໄປສະພາຍຢູ່ໃສນີ້? ຢູ່ປ່າພຸ້ນ ປ່າຜັກຂີ້ເຫຼັກ ເອີຍ ໂອ້ ຜັກຂະຫຍະ. ທຳມະດາທີ່ໄຫນລະ ມີແຕ່ໜາມ. ບໍ່ໄດ້ຈັກຫຍັງເລີຍບໍ່ເຈົ້າຫັ້ນນະ? ຮະ? ເຈົ້າບໍ່ໄດ້ຈັກຫຍັງນະ? ເຮົາບໍ່ຮູ້ຈັກຫຍັງເລີຍ. ບໍ່? ໂອ້ ພໍ່ແມ່ລາວບອກ ໄປພາອ້າຍໄປເກັບໝາກຂີ້ເຫຼັກ ເອີຍ ຜັກຂະຫຍະແດ່ວະ ເຮົາກໍໄປເດ້. ຝົນມາແລ້ວເດ້ເຮີ້ຍ. ໂອເຄ ນ້ອງອຸ້ງອິງເນາະ ດີໃຈນຳຫຼາຍໆ. ອ້າວ ມີແຕ່ FC ວ່າເຈົ້າອຸ້ງອິງ ອຸ້ງອິງ ຜູ້ອ້າຍໃຫ້ເຈົ້າເບິ່ງມື້ນັ້ນແຫຼະ. ເພິ່ນວ່າເຈົ້າຄືແທ້ ຄືວ່າອຸ້ງອິງ ເພັດບ້ານແພງ. ເຮົາເຫັນມື້ນີ້ກໍແບບ ເຮົາກໍຍັງຄິດຢູ່ ເອົ້າ ຄືກັນອີ່ຫຼີ. ແມ່ນບໍ່? ແບບເຮົາເຫັນຕອນລາວລະຜົມເນາະ. ຄືອີ່ຫຼີລະ ບໍ່ແມ່ນວ່າ ແບບລາວກົ້ມລົງອ່ານໜັງສືບໍ່ ຄືອັນນີ້ເຮົານຶກວ່າເຮົາ ແຕ່ກະ ໂອ້ຍ ມັນໜ້າຈະບໍ່ແມ່ນລະວ່າ. ແຕ່ເພິ່ນເປັນນັກຮ້ອງມີຊື່ສຽງຢູ່ ອຸ້ງອິງ. ດັງເຕີບ. ດັງພໍສົມຄວນຢູ່ ແຕ່ກໍບໍ່ຄືທັງເບິດດອກ. ໂດຍ ຄືແຕ່ຫູດັງກັບຕານີ້ຄືວ່າ ຫູດັງ ຕາ ແລ້ວກະລາວຊິຜູ້ນ້ອຍກວ່າເຈົ້າ. ໂດຍ. ວ້າຍ ຝົນຊິຕົກ. ຝົນມາແລ້ວໄດ໋ເຮີ້ຍເອີຍ. ພຸ້ນແຫຼະ. ຫົວໜ້າເອີຍ ລົດນາຍພັດຈອດຢູ່ນັ້ນຊ້ຳ. ມື້ຄືນກໍ ໂອ້ຍ ພາກັນລົງມາຢູ່ຕາລາງນີ້ ລົມ. ບໍ່ ຄວາມໝາຍວ່າ ຕົ້ນໄມ້ຕິ. ບໍ່ ຫ່າງຢູ່. ອ້າຍເອົາໄວ້ຫ່າງແລ້ວເນາະ. ກີ້ໄວ້ຮົ່ມມາແລ້ວ ແຕ່ວ່າຖອຍ. ຄັນຝົນຕົກມາແຮງຢູ່ບໍ່ໄດ້ແລ້ວນີ້ເນາະເຮີ້ຍເນາະ ຢູ່ແນວໃດຊຸມເຈົ້າບາດ. ບໍ່ມີບ່ອນຢູ່ແລ້ວ. ເຮັດແນວໃດດີບາດ. ສະຫວັດດີຄັບພະອາຈານ. ຢ່າວ່າຈັ່ງຊັ້ນ ຍັງຄືຢູ່ ຍັງຄືຢູ່. ບໍ່ໄດ້ມີງູຂຽວຕິເຮີ້ຍ? ໂອ້ຍ ຊິວ່າບໍ່ ເຫັນບໍ່ໃນຄລິບເຮົາ? ຮະ? ນີ້ມັນຂຶ້ນໃນກົກອັນນີ້. ກໍເຫັນຢູ່ ກໍເບິ່ງຢູ່ ສຽວໂຕມັນກ່ຽວລົດເບົາຍາວຫັ້ນ. ເອົາລະ ສຽວແຮງໂຕນັ້ນ. ຢ່າເວົ້າຈັ່ງຊັ້ນ ໂອ້ຍ. ເຮົາກຳລັງຊິແລ່ນ. ຢາກໃຫ້ໂດດຖຽງຊະບໍ? ຂີ້ໝາຕົກ ຂີ້ໝາຕົກ. ພໍແລ້ວ ອັນນີ້ກໍເປື້ອນໝົດແລ້ວຫັ້ນ. ຝົນຕົກແລ້ວລະ ພໍໄດ້ຢູ່. ເອົາມາແລ້ວໄດ໋ເຮີ້ຍ ລົມມາແລ້ວໄດ໋ບາດນີ້ ພີ່ນ້ອງເອີຍ. ລົມມາແລ້ວ ສຽວຫຼັງຄາ ກະທຶກນຶກນອງແລ້ວໄດ໋ນີ້ ບາດນີ້ເຫັນໄດ໋. ຢູ່ແນວໃດເປັນບາດນີ້? ໂອ້ຍ ໂອ້ຍ ເພງຮັກຈະໄດ້. ໂອ້ຍ ຊິໃຫ້ມັນຮັກໃຫ້ໄດ້ບໍ່ດຽວນີ້ຮະ ຫຼືວ່າຈັ່ງໃດ? ອັນນີ້ມັນກະເປັນໄມ້ຈັງໄພເຈົ້າເຮັດເນາະຫຼ້າເນາະ? ໂດຍ. ເປັນໄມ້ຈັງໄພທັງເບິດ ແລ້ວອັນເອົາເຊືອກຜູກໄວ້. ມີສັງກະສີປະມານ ກໍບໍ່ໄດ້ຫຼາຍ ບາລີເບິ່ງ 20 ແຜ່ນໄປ ຢ່າງຫຼາຍກໍ ຄັນຊິບໍ່ນັ້ນ ມາມຸງໃໝ່ນີ້ໄດ້ຢູ່. ໂອ້ຍ ກໍບາ ແຕ່ບາດນີ້ນີ້ໄດ້ນີ້ ຫັກແກັບເລີຍນະ. ເພື່ອນເບິດແລ້ວພີ່ນ້ອງເອີຍ ຮຽບຮ້ອຍເບິດແລ້ວ. ເອົາ ແລ້ວຈັ່ງວ່າກັນເດີຫຼ້າເດີ. ໂດຍ. ໂອເຄ ໄດ້ໂທລະສັບງາມໆ. ໂດຍ. ດີແລ້ວ ເອົາໄວ້ໃຊ້ໄວ້ສອຍ ໄວ້ໃຊ້ໄວ້ຈ່າຍ. ໃຫ້ແລ້ວ. ຮະ? ບໍ່ໄດ້ໃຫ້ຕິ ເພິ່ນສະພາຍຮະ? ໃຫ້. ຮະ? ປິ່ນໄປຫຼັງເລີຍ ເຊັດນ້ຳຕາ. ໂອ້ ກໍໃຫ້ເພິ່ນເຫັນແດ່. ເພິ່ນຢາກເຫັນເຈົ້າໃຫ້ ບັດບໍ່ໃຫ້ເພິ່ນເບິ່ງ. ອາຍເນາະ. ອາຍ ຊິອາຍເຮັດຫຍັງ? ຍ້ອນກໍວ່າຂີ້ອາຍນີ້ແຫຼະ. ຂີ້ອາຍ. ໄປຊະ ໄປ ລົງໄປ ລົງໄປ ມາ. ໂອເຄ ຢູ່ດີມີແຮງເດີ. ໂດຍ. ມາເອົານັ້ນມາໃຫ້ອັນນີ້. ລຸງຕຸງນັງ ພີ່ນ້ອງເອີຍ ຝົນກໍຊິມາ ເພັ່ນກ່ອນແລ້ວຈັກໜ່ອຍນີ້. ໄປລົງກ່ອນລະ. ຮະ? ເວົ້າປານນີ້ແຫຼະ ຫາໝາກມ່ວງມາໃຫ້ກິນແດ່ກວ່າ ຄືເຫັນແຈ່ວຢູ່. ຢາກກິນໝາກມ່ວງ. ໂອເຄ ໄປພີ່ນ້ອງ ໄປ ບາລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ເປັນເຂດເນາະ ທາງນ້ອງໆເພິ່ນ ພີ່ນ້ອງກໍໜ້າຊິພໍຮູ້ກັນດີແລ້ວແຫຼະ ເຂດໜອງຟ້າ ໜອງງາ ພີ່ນ້ອງເອີຍ. ເພິ່ນກໍຢູ່ນຳຖຽງເກົ່າໆທີ່ຮ້າງໆນີ້ແຫຼະເນາະ. ຕອນນີ້ກໍໃກ້ຊິຮອດລະດູເຮັດນາ ໃກ້ຊິໄດ້ດຳໄຮ່ດຳນາແລ້ວ. ນີ້ກໍນ້ອງເພິ່ນຕົກກ້າ ຕົກບຸ້ງ ພີ່ນ້ອງເອີຍເນາະ. ແຕ່ວ່າຖຽງທີ່ຈະພັກອາໄສນີ້ກໍມັນຍັງບໍ່ມີ ໝຸ່ນບໍ່ລະ ກໍບໍ່ຮູ້ວ່າເພິ່ນຊິພາກັນໄປຊົນໄປເຊົາຢູ່ໃສ ນີ້ກໍໄດ້ ນ້ອງໆເພິ່ນນີ້ກໍ ເພາະວ່າ ອັນເສົາຫຼັກກະເພິ່ນພໍ່ ຄືພໍ່ນ້ອງງາກະລາວຕາບອດເດ້ ລາວຕາບອດແລ້ວກະຢູ່ເຮືອນຊື່ໆ ລາວກະໄດ້ຫູໜວກຕາບອດ ເຮັດຫຍັງບໍ່ໄດ້ນະ ກະໄດ້ແຕ່ຢູ່ເຮືອນລ້າໆ ນຳລູກນຳຫຼານຊື່ໆ ມີແຕ່ລູກຫຼານປ້ອນໃຫ້ກິນເຂົ້ານ້ຳຊ້ຳປາກະໄດ້ ກະບາບລາວຢູ່ເຫັນແລ້ວກະໄດ້. ເອົາ ຢູ່ດີມີແຮງ ຝາກນ້ອງໆເພິ່ນແດ່ ນ້ອງຟ້າ ຫຼືວ່ານ້ອງອຸ້ງອິງນະ ທີ່ພີ່ນ້ອງຕັ້ງສາຍາໃຫ້ ເພາະວ່າໜ້າເພິ່ນຄືກັນແຮງ ນ້ອງອຸ້ງອິງທີ່ເປັນນັກຮ້ອງວ່າຊັ້ນ. ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ບາຍບາຍ.